ສຳລັບ EP 3 ແມ່ນເຮົາຍັງຢູ່ໃນການເສີດດ້ວຍຮູບພາບເດີ້. ການເສີດດ້ວຍຮູບພາບມີອີກເທັກນິກຕົວໜຶ່ງທີ່ຢາກບອກ ກໍຄືສົມມຸດວ່າເຮົາເສີດເປັນສິນຄ້າ ເຈົ້າ ເປັນຕົວນີ້ ສົມມຸດສາຍສາກແມ່ນບໍ່? ອັນນີ້ຖ້າເປັນຮູບຈິງທີ່ເຮົາເຄີຍຖ່າຍແມ່ນບໍ່? ເຫັນບໍ່? ຄລິກເຂົ້າມາມັນຈະບໍ່ເຈາະຈົງເດ້ນີ້ ມັນຈະບໍ່ເຈາະຈົງເລີຍ. ມັນຈະເອົາຫຍັງຕໍ່ຫຍັງອອກມາໃຫ້ເຮົາເບິ່ງ. ລອງໄປປ່ຽນຈຸດໂຟກັສເບິ່ງ ມັນກໍໂຟກັສຖືກແລ້ວເດ້ ເປັນສາຍສາກແມ່ນບໍ່? ນີ້ ມັນກໍຍັງເປັນເກີບຄືເກົ່າ ເປັນສາຍໄຟປັກສຽບຫັ້ນກໍຍັງບໍ່ໄດ້ແມ່ນບໍ່? ສະນັ້ນເຮົາຕ້ອງເລືອກຫຍັງ? ຖ້າໝົດເທິງນີ້ນະ ເຮົາບໍ່ຮູ້ເລີຍວ່າອັນສາຍໄຟນີ້ເຮົາຊິເວົ້າຈັ່ງໃດນະ. ສຳຄັນທີ່ສຸດແມ່ນໃຫ້ເລືອກໃສ່ວ່າສີທາ ເພາະວ່າຕັ້ງແຕ່ຄລິບທຳອິດໄດ້ບອກໄປແລ້ວວ່າ ສີທາແມ່ນການເສີດຮູບທີ່ ການເສີດທີ່ໃກ້ຄຽງຮູບພາບນັ້ນທີ່ສຸດ. ສະນັ້ນຖ້າເຮົາບໍ່ຮູ້ແນວອື່ນ ໃຫ້ເຮົາຄລິກໃສ່ວ່າສີທາ ສີທາ ມັນກໍຈະເຫັນເປັນສາຍສາກເລີຍ. ພຽງແຕ່ວ່າເຮົາບໍ່ຮູ້ວ່າສາຍສາກຊະນິດນັ້ນມັນຈະເປັນຕົງກັບຍີ່ຫໍ້ທີ່ເຮົາຕ້ອງການບໍ່. ທີ່ສຳຄັນເຮົາຕ້ອງຮູ້ຍີ່ຫໍ້ນັ້ນແຫຼະ. ອັນນີ້ກໍຄືຢາກບອກວ່າການເສີດດ້ວຍຮູບພາບບາງຄັ້ງມັນຈະ ຖ້າເປັນຮູບທີ່ມາຈາກ ດຽວເດີ້ ຈະເອົາຮູບນີ້ໃຫ້ເບິ່ງ. ຖ້າສົມມຸດເປັນຮູບແບບນີ້ເນາະ ເປັນຮູບແບບນີ້ ຮູບແນວນີ້ນະ ເຮົາເສີດມັນກໍຈະເຫັນແບບງ່າຍໆຢູ່ແລ້ວ. ເພາະວ່າຫຍັງ? ເພາະວ່າຮູບສິນຄ້າທີ່ວ່າຫຼາຍໆຄົນເອົາໄປໂພສຂາຍຫັ້ນນະ ສ່ວນໃຫຍ່ເຂົາ ບາງຄົນເອົາມາຈາກລາຊາດ້າກໍຕາມ ມາຈາກເທົາເປົາກໍຕາມ ແຕ່ສ່ວນໃຫຍ່ເນາະ ຄົນລາວທີ່ບໍ່ຮູ້ພາສາຈີນ ສ່ວນໃຫຍ່ເຂົາຈະໄປເອົາມາຈາກລາຊາດ້າຫຼາຍກວ່າ. ແຕ່ໃນລາຊາດ້າກໍຕາມ ຮູບເຫຼົ່ານັ້ນແມ່ນມາຈາກເທົາເປົາໝົດເລີຍ. ສະນັ້ນ ຖ້າເປັນການເສີດຈາກຮູບທີ່ມາຈາກເທົາເປົາ ມັນຈະເຫັນງ່າຍຢູ່ແລ້ວ ແມ່ນບໍ່? ສົມມຸດເຮົາຄລິກເຂົ້າມາ ແມ່ນບໍ່? ມັນຈະເຫັນເຄື່ອງນຸ່ງແນວນີ້. ແຕ່ເຮົາຕ້ອງການຫຍັງ? ສົມມຸດເຮົາຕ້ອງການກະເປົາ ເຮົາລອງຂະຫຍາຍຈຸດໂຟກັສໄປເບິ່ງ ນີ້ ມັນກໍເຫັນເລີຍ. ເຫັນຮູບແນວໃດ? ເຫັນຮູບເປະໆດຽວກັນເລີຍກັບທີ່ອັນເຂົາເຈົ້າໄປໂພສຂາຍ. ອັນນັ້ນແມ່ນການເສີດຮູບທີ່ມາຈາກເທົາເປົາ. ຖ້າເປັນຮູບທີ່ເຮົາຖ່າຍຕົວຈິງ ມັນຄ່ອນຂ້າງເສີດຍາກ. ໂອເຄ ຖ້າເຮົາຕ້ອງການເຈາະຈົງເບິ່ງບາດນີ້ວ່າກະເປົາ ເຈາະຈົງເຮົາຈະເອົາແຕ່ກະເປົານີ້ ປຶບເຂົ້າມາ. ໂອເຄ ບໍ່ເປັນຫຍັງ ເພາະວ່າຮ້ານຄ້າພວກນີ້ກໍລ້ວນແລ້ວແຕ່ເປັນກະເປົາຢູ່ແລ້ວ ຂາຍກະເປົາ ບໍ່ໄດ້ຂາຍເສື້ອຜ້າແມ່ນບໍ່? ແຄ່ເສື້ອຜ້າ ຄົນທາງຫຼັງເປັນຮູບປະກອບຊື່ໆ. ເຂົ້າມາກໍຈະເຫັນກະເປົາເລີຍ. ການເສີດຮູບທີ່ມາຈາກເທົາເປົາຢູ່ແລ້ວນະ ມັນຈະເຮັດໃຫ້ເສີດໄດ້ງ່າຍ, ແຕ່ການເສີດຮູບທີ່ມາຈາກການຖ່າຍຕົວຈິງ ມັນຈະຄ່ອນຂ້າງຍາກໜ້ອຍໜຶ່ງ. ໂອເຄ ເປັນຫຍັງຮູບນີ້ຈຶ່ງເຫັນ? ເພາະຮູບນີ້ມັນ ສິນຄ້າມັນຄ່ອນຂ້າງຈະຊັດເຈນ ແລ້ວກໍເຫັນຊື່ຍີ່ຫໍ້ຢູ່ແລ້ວຫັ້ນນະ. ຖ້າສິນຄ້າທີ່ບໍ່ເຫັນຊື່ຍີ່ຫໍ້ ມັນຄ່ອນຂ້າງຈະເສີດຍາກໜ້ອຍໜຶ່ງ. ໂອເຄ ລອງເບິ່ງເດີ້ວ່າ ຍັງມີອີກເທັກນິກຕົວໜຶ່ງ. ລອງເບິ່ງວ່າຖ້າເຮົາເສີດສິນຄ້າຕົວໃດຕົວໜຶ່ງເນາະ ຕົວນີ້ຊະ. ມີອີກຈຸດໜຶ່ງທີ່ເຮົາຕ້ອງຮູ້ກໍຄື ສົມມຸດວ່າເຮົາເສີດເຂົ້າໄປ ເຮົາຊິຊື້ກະເປົາໃນນີ້. ເບິ່ງຮ້ານນີ້ດູ ຮ້ານນີ້ຄືມີແຕ່ສູນຄົນແມ່ນບໍ່? ສູນຄົນຊື້. ເຮົາຊິຊື້ບໍ່ລະ ຖ້າມີແຕ່ສູນຄົນຊື້? ເຮົາກໍບໍ່ຊື້ແມ່ນບໍ່? ແຕ່ເຮົາຕ້ອງໄປເບິ່ງວ່າ ຈະມີຮ້ານໃດບໍ່ທີ່ເຄີຍມີຄົນຊື້ມາແລ້ວ. ເທັກນິກແມ່ນໃຫ້ເຮົາມາຄັດລອກເອົາຊື່ຂອງມັນນີ້ໄປເສີດ. ໃນຊື່ຂອງມັນນີ້ ອັນທີໜຶ່ງນີ້ແມ່ນຄັດລອກຊື່, ອັນທີສອງແມ່ນຄັດລອກລິ້ງຂອງໜ້າເພຈ ໜ້າຮ້ານຄ້າໂຕນີ້, ອັນທີສາມແມ່ນແຊ ແຊໄປເຟສບຸກ ໄປວີແຊັດໄດ້ໝົດ. ທີໜຶ່ງແມ່ນຄັດລອກຊື່ແມ່ນບໍ່? ຫຼືວ່າຈະເຊບຮູບໄປນຳເລີຍກໍໄດ້, ເຊບຮູບໄວ້ ຈັ່ງໃດໄປເສີດ. ລອງເດີ ລອງເສີດດ້ວຍກັນ ດ້ວຍຊື່ຂອງມັນກ່ອນ, ຊື່ທີ່ເຮົາຄັດລອກມາເມື່ອກີ້ ເຫັນຄືກັນເດ້. ມີຄືກັນ. ຕໍ່ມາເຮົາລອງເສີດດ້ວຍຮູບພາບລອງເບິ່ງບາດນີ້. ເສີດດ້ວຍຮູບພາບກໍເຫັນຄືກັນ. ໂອເຄ ຄືເມື່ອກີ້ນີ້ທີ່ບອກວ່າ ເຮົາຈະເຮັດແນວໃດໃນເມື່ອວ່າເສີດເຂົ້າມາລະ ເຮົາຢາກຊື້ກະເປົາແນວນີ້ ແຕ່ວ່າມີແຕ່ສູນຄົນ ບໍ່ມີໃຜຊື້ມາກ່ອນ ເຮົາຈະເຮັດແນວໃດ? ເຮົາຢາກຊື້ຮ້ານທີ່ມີຄົນຊື້ ເຮົາຕ້ອງໄປ ຢ່າງໜ້ອຍເຮົາຕ້ອງເສີດດ້ວຍຮູບຄືນນັ້ນແຫຼະ. ເດ້ ເຫັນບໍ່? ສິນຄ້າດຽວກັນເລີຍ. ອັນນີ້ຢ່າງໜ້ອຍກໍຍັງມີໜຶ່ງຄົນຊື້ ກໍຍັງເຄີຍມີຄົນຊື້ມາກ່ອນແລ້ວ. ຫຼືວ່າບໍ່ເປັນຫຍັງ ບາງຄັ້ງຈຳເປັນແທ້ເນາະ ລູກຄ້າຕ້ອງການ ແຕ່ເຮົາມາເສີດແລ້ວມີແຕ່ສູນຄົນ ເຮົາຈະຊື້ຫຼືບໍ່ຊື້ ນັ້ນກະຈຳເປັນແລ້ວ ເຮົາກະຕ້ອງເຂົ້າໄປເລີຍ ແລ້ວໄປແຊັດຫາເຈົ້າຂອງຮ້ານວ່າສິນຄ້າມີຢູ່ໃນຮ້ານແລ້ວບໍ່ ມີຢູ່ໃນສາງແລ້ວບໍ່. ບ່ອນແຊັດຫາເຈົ້າຂອງຮ້ານຢູ່ບ່ອນນີ້ ທາງກ້ອງແຈສຸດນີ້. ມັນເປັນຮູບ Messenger ນີ້ ເຂົ້າໄປເຮົາກໍສາມາດແຊັດຖາມເລີຍ. ປົກກະຕິຖ້າເປັນມື້ເວັນເຂົາເຈົ້າກໍຈະຕອບໄວ. ອັນນີ້ຖືວ່າຕອບແລ້ວ ເຫັນລະ. ໂອເຄ ເຮົາສາມາດລົມໂດຍກົງກັບເຈົ້າຂອງຮ້ານໄດ້ຢູ່ນີ້. ການລົມ ການແຊັດກັນນີ້ ເຮົາສາມາດບອກເຈົ້າຂອງຮ້ານວ່າ ຈະແພັກສິນຄ້າເຮົາແບບໃດ, ຈະແພັກໃສ່ໃນກ່ອງ ໃນແກັດ ຫຼືວ່າໃນອັນຖົງພລາສຕິກເອົາ ແນວໃດກໍໄດ້ ສາມາດບອກໄດ້. ແລ້ວໝາຍດາວນີ້ແມ່ນຫຍັງ? ໝາຍດາວນີ້ແມ່ນເຊບວ່າຮ້ານນີ້ເປັນຮ້ານໂປດຂອງເຮົາ, ຮ້ານທີ່ເຮົາມັກ. ໂອເຄ ສຳລັບມື້ກີ້ມັນເປັນການເສີດດ້ວຍຮູບພາບ.